ສະບາຍດີທຸກໆຄົນ, ມື້ນີ້ຈະພາທຸກຄົນມາເຮັດກ້ອຍເປັດ ຫຼືເຮົາເອີ້ນອີກຊື່ໜຶ່ງວ່າລາບເປັດ. ກ້ອຍເປັດສູດນີ້ແມ່ນແຊບຫຼາຍເດີ້ທຸກຄົນ. ຊີ້ນເປັດນຸ້ມ ແລະ ບໍ່ຫຍາບອີກ. ເຮົາມາລົງມືເຮັດເລີຍ. ກ່ອນອື່ນໝົດໃຫ້ເອົາໜັງເປັດທີ່ເຮົາຄົວແລ້ວນັ້ນ ມາຕົ້ມໃສ່ນ້ຳຕົ້ມເປັດ. ຕົ້ມຈົນໜັງເປັດອ່ອນ, ໃຊ້ເວລາຢູ່ປະມານ 1 ຊົ່ວໂມງ. ໃນຂະນະທີ່ເຮົາລໍຖ້ານັ້ນ, ເຮົາມາປີ້ງຊີ້ນເປັດເລີຍເດີ້ເຈົ້າ. ໂດຍເອົາຊີ້ນເປັດໃສ່ໄມ້ໜີບ ເພື່ອຄວາມສະດວກໃນການພິກຊີ້ນເປັດ. ໃຫ້ພິກຊີ້ນເປັດໄປມາຈົນເຫຼືອງສຸກດີເດີ້ເຈົ້າ. ຫຼັງຈາກທີ່ຊີ້ນ ແລະ ໜັງເປັດຂອງເຮົາສຸກແລ້ວ, ໃຫ້ເອົາມາຊອຍເປັນຕອນບາງໆເດີ້ເຈົ້າ. ຕໍ່ໄປເຮົາມາເບິ່ງວັດຖຸດິບ ແລະ ເຄື່ອງປຸງຂອງເຮົາມີ ຊີ້ນ ແລະ ໜັງໝູທີ່ຊອຍບາງໄວ້, ຜັກຫອມປົ່ນ, ຜັກບົ່ວຊອຍ, ໝາກເຜັດປົ່ນ, ໝາກນາວ, ແປ້ງນົວ, ເຂົ້າຂົ້ວດຳ, ນ້ຳປາ, ນ້ຳປາແດກ. ໃຫ້ກຽມຖ້ວຍໃຫຍ່ມາ, ຖອກຊີ້ນ ແລະ ໜັງເປັດທີ່ກຽມໄວ້ນັ້ນລົງກ່ອນ, ແປ້ງນົວ, ເຂົ້າຂົ້ວ, ນ້ຳປາແດກ, ນ້ຳປາ, ໝາກນາວ, ຫອມບົ່ວຊອຍ, ຜັກຫອມປົ່ນ, ໝາກເຜັດປົ່ນ. ຄົນສ່ວນປະສົມທັງໝົດໃຫ້ເຂົ້າກັນດີ ແລ້ວຈຶ່ງຄ່ອຍຊິມ. ຊິມແລ້ວລົດຊາດພໍດີເລີຍ. ແຊບຫຼາຍ, ກິນກັບເຂົ້າໜຽວຮ້ອນໆແມ່ນແຊບເດີ້ທຸກຄົນ. ທຸກຄົນລອງໄປເຮັດກິນຢູ່ເຮືອນໄດ້ເດີ້.